ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ກອງປະຊຸມສູງສຸດສະຖາບັນສື່ມວນຊົນທາງປັນຍາຂອງທົ່ວໂລກພາກໃຕ້ ພາຍໃຕ້ຫົວຂໍ້ ຮ່ວມມືສ້າງຊຸມຊົນຊະຕາກຳຮ່ວມຈີນອາຣັບ. ຕາມຂ່າວຊິນຫົວລາຍງານໃນວັນທີ 13 ພຶດສະພາ 2026 ຜ່ານມານີ້, ກອງປະຊຸມສູງສຸດສະຖາບັນສື່ມວນຊົນທາງປັນຍາຂອງທົ່ວໂລກພາກໃຕ້ ພາຍໃຕ້ຫົວຂໍ້ ຮ່ວມມືສ້າງຊຸມຊົນຊະຕາກຳຮ່ວມຈີນອາຣັບ ໄດ້ຈັດຂຶ້ນທີ່ນະຄອນກາໂຣ ປະເທດອີຢິບ, ຈັດຂຶ້ນໂດຍສຳນັກຂ່າວຊິນຫົວ ແລະ ສະພາອາຣັບ, ມີຜູ້ເຂົ້າຮ່ວມປະມານ 250 ຄົນ ຈາກສື່ມວນຊົນ, ສະຖາບັນປັນຍາ, ອົງການລັດ, ບໍລິສັດ ແລະ ອົງການສາກົນ. ເອກະສານຜົນສຳເລັດລະບຸວ່າ ທຸກຝ່າຍຈະເສີມສ້າງການຮ່ວມມືລະຫວ່າງສື່ມວນຊົນ ແລະ ສະຖາບັນປັນຍາຂອງຈີນອາຣັບ, ຜັກດັນບົດບາດສື່ໃນການຮັກສາສັນຕິພາບ, ຂະຫຍາຍການຮ່ວມມືທີ່ເປັນຮູບປະທຳ, ເນັ້ນການສ້າງບັນທຶກສື່ຮ່ວມກັນ ແລະ ຂະຫຍາຍການຮ່ວມມືດ້ານເຕັກໂນໂລຊີສື່ ແລະ ການປ່ຽນແປງດິຈິຕອນ. ປີ 2024 ສຳນັກຂ່າວຊິນຫົວໄດ້ສະເໜີການຈັດຕັ້ງເຄືອຂ່າຍຮ່ວມມືສື່ມວນຊົນ ແລະ ສະຖາບັນປັນຍາຂອງທົ່ວໂລກພາກໃຕ້. ປັດຈຸບັນມີການເຂົ້າຮ່ວມກວ່າ 1,000 ອົງການ ຈາກ 95 ປະເທດ ແລະ ພາກພື້ນ. ກອງປະຊຸມສູງສຸດສື່ມວນຊົນທາງປັນຍາຂອງທົ່ວໂລກພາກໃຕ້ທີ່ກາໂຣ ໄດ້ປິດລົງຢ່າງເປັນທາງການ, ໂດຍໃນນັ້ນ ບໍລິສັດສະຖາບັນນ້ຳມັນຈີນ ຊີໂນເປັກ ໄດ້ຮັບການຍົກຍ້ອງດ້ວຍລາງວັນຜົນງານສະດຸດຕາດ້ານການຮ່ວມມືການສື່ ເນື່ອງຈາກການມີສ່ວນຮ່ວມຢ່າງໂດດເດັ່ນໃນການສົ່ງເສີມຄວາມເຊື່ອມໂຍງຈີນອາຣັບ. ພາຍຫຼັງຍານອະວະກາດຂົນສົ່ງທຽນໂຈ 10 ຂອງຈີນເຂົ້າສູ່ວົງໂຄຈອນ, ກໍໄດ້ຕິດຕັ້ງສະຖານະ ແລະ ໄດ້ເຊື່ອມຕໍ່ກັບຈຸດເຊື່ອມຕໍ່ດ້ານຫຼັງຫ້ອງແກນກາງທຽນເຫີຂອງສະຖານີອະວະກາດຢ່າງສຳເລັດຜົນ ໃນເວລາ 13 ໂມງ 11 ນາທີ ຂອງວັນທີ 11 ພຶດສະພານີ້. ຫຼັງຈາກສຳເລັດການເຊື່ອມຕໍ່ກັນແລ້ວ, ຍານອະວະກາດຂົນສົ່ງທຽນໂຈ 10 ຈະເຂົ້າສູ່ໄລຍະການບິນ. ຕາມຂໍ້ມູນຈາກຫ້ອງການໂຄງການການບິນອະວະກາດບັນທຸກຄົນຂອງຈີນແຈ້ງໃຫ້ຮູ້ວ່າ, ໃນຂັ້ນຕອນຕໍ່ໄປ, ຈຸນັກບິນອະວະກາດຂອງຍານອະວະກາດເສີນໂຈເລກທີ 21 ຈະເຂົ້າສູ່ຍານອະວະກາດຂົນສົ່ງທຽນໂຈເລກ 10 ເພື່ອດຳເນີນການສົ່ງຕໍ່ວັດຖຸ ແລະ ວຽກງານອື່ນໆຕາມແຜນການ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານ. ສຳລັບມື້ນີ້ໝົດເວລາພຽງເທົ່ານີ້. ສະບາຍດີ.